ເບິ່ງນ້ຳອັນນີ້ນະ ຕົວໆ ອັນນີ້ຄຳແລກ. ບັນຊວນສະບາຍດີພີ່ນ້ອງປ້ອງປາຍ ມາ ມື້ນີ້ມາພົບມາພໍ້ກັບບ່າວບຸນຕ້ອງຄືເກົ່າເນາະ. ມື້ນີ້ພາມາກິນຂີ້ເຫຼົ້າພີ່ນ້ອງ ນີ້ຂີ້ເຫຼົ້າ ເຄີຍກິນບໍ່? ອັນນີ້ມັນເປັນອາຫານຂອງອັນລາວໃຕ້ ທາງພາກໃຕ້ເນາະ. ອາຫານນີ້ຈະເປັນຂອງທາງພາກໃຕ້ ມີລາບໝາກຈອງກັບອັນຂີ້ເຫຼົ້າຂີ້ຊາເນາະ. ຜູ້ໃດເຄີຍກິນແດ່? ນີ້ບ່າວຕ້ອງຊິມາກິນສູ່ເບິ່ງເນາະພີ່ນ້ອງ. ນີ້ມີປາແຫ້ງນຳເດີ ແລ້ວກະອັນນີ້ນ້ຳຂີ້ເຫຼົ້າ. ນີ້ ອັນນີ້ເຂົາ ບ່າວບຸນຕ້ອງຊື້ມາເນາະ ເມື່ອຄືນນີ້ແວ່ຊື້ມາ ອັນນີ້ 50 ພັນ ປະມານອັນ 100 ບາດ ຖ້າເປັນເງິນໄທນີ້. ທາງໃນກໍຈະມີໝາກຫຸ່ງ ໝາກຖົ່ວ ແລ້ວກໍຜັກ. ເຫັນໄໝ ເຮົາມາເລີ່ມເທກັນເລີຍ. ໃສ່ປາແຫ້ງລົງໄປເນາະພີ່ນ້ອງ. ຢ່າເຫ່ຍເດີ ຢ່າເຫ່ຍ. ນີ້ປາແຫ້ງ ເພິ່ນໃຫ້ປາແຫ້ງຖົງໜຶ່ງ. ນີ້ກໍຄຶດຢາກເນາະ ເຫັນດົນແລ້ວວ່າຊິຊື້ກິນມື້ໃດກໍບໍ່ໄດ້ຊື້ກິນ. ອັນນີ້ນະເຮັດກິນບໍ່ເປັນເດີ ຂີ້ເຫຼົ້ານີ້ນະ ຍອມຮັບ. ແຕ່ວ່າອັນຖ້າເປັນລາບໝາກຈອງນີ້ໄດ້ຢູ່. ນີ້ນ້ຳມັນຈະເປັນແບບນີ້. ໂອ້ຍ ກິນໄດ້ເລີຍ ກິນນີ້ຄືໃຊ້ເລີຍ. ນີ້ ເອົານ້ຳຂີ້ເຫຼົ້າຖອກລົງໄປ. ເລີດ ສູ ຫອມເດີ ຫອມເດີ. ແລ້ວກະຄົນ. ໂອ້ຍ ຄົນໄດ້ບໍ່ນີ້? ເຫ່ຍ ເສຍດາຍ. ໂອ້ຍ ເຫ່ຍເບິດ. ຄຸກກ່ອນເດີ. ໂອ້ຍ ບໍ່ຖະໜັດເວີຍ. ແຊບເວີຍ ໄດ້ເລີຍ. ກິນມັນໄດ້ເວີຍ. ເອົາ ມາທຸກຄົນ ຄຳແລກ ຄຳແລກ ນີ້ ຄຳແລກ. ຊອບ. ຄັບ. ຟີລແບບວ່າຄ້າຍໆກ້ອຍຜັກ ແຕ່ມີກິ່ນເຫຼົ້າອ່ອນໆ ກິນກັບປາແຫ້ງເຂົ້າກັນ. ມັນຕ້ອງຂຶ້ນກັບຜູ້ມັກແທ້ໆຈຶ່ງກິນໄດ້ ຜູ້ບໍ່ມັກກໍວ່າຂິວ ເໝັນເຫຼົ້າ. ສ່ວນໂຕນີ້ມັກເລີຍ ເພາະວ່າກິນເຫຼົ້າອ່ອນໆ ແລ້ວມັນມີກິນແບບສົ້ມນຳ ກິນກັບຜັກຊີ້ນະ ເຂົ້າກັນ. ເວລາເຮົາຫຍ້ຳຖືກປາແຫ້ງຫັ້ນນະ ມັນຈະມີກິ່ນປາແຫ້ງໜ້ອຍໜຶ່ງ ແຊບ. ສ່ວນໂຕເດີ ອັນນີ້ສ່ວນໂຕ ຜູ້ບໍ່ມັກກະບໍ່ເປັນຫຍັງ. ໄປເບິ່ງ ຄັກ 50 ພັນ ພໍກິນຢູ່ຫວາ? ສົມ. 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 ຂີ້ເຫຼົ້າ. ແບບ ຄຳສຸດທ້າຍ. ຄລິບນີ້ສ່ຳນີ້ເດີພີ່ນ້ອງ, ຄລິບນີ້ຂໍຈົບຄລິບລົງໄປກ່ອນ, ຄລິບໜ້າພົບກັນໃໝ່, ຄລິບນີ້ໄປກ່ອນ. ບັນຊວນ ສະບາຍດີ.